ສະບາຍດີພີ່ນ້ອງ, ມື້ນີ້ມາທ່ຽວສວນສະໜຸກເນາະ ຫຼືວ່າໄນມາເກັດຂອງຫວຽດນາມເນາະ. ຢູ່ທາງຫຼັງຈະມີເວທີເນາະ ເພິ່ນໂຊສິລະປະຕ່າງໆ. ອັນນີ້ບຸບເຟຫວຽດນາມເນາະ ຈະມີຄົບທຸກຢ່າງ ບຸບເຟເນາະ ບຸບເຟສາມາດເລືອກກິນຕາມໃຈມັກ ຜູ້ໃດມັກຫຍັງກໍເລືອກກິນເອົາ. ມີອາຫານຫຼາຍຢ່າງ ຫອຍນາງລົມກໍມີ ອາຫານທະເລ. ເລາະກິນຕາມໃຈມັກ ຜູ້ໃດຢາກກິນຂອງຄາວຂອງຫວານ ປະເພດປີ້ງ ກຸ້ງຕ່າງໆ. ໂອ້ ນີ້ພະແນກປີ້ງເນາະ ປີ້ງເນາະ ປີ້ງຫອຍ ປີ້ງຫຍັງ ປີ້ງກຸ້ງ ປີ້ງທະເລເນາະ ທະເລ ເຫັດ ປາ ຫອຍ. ອາຫານທະເລເນາະ ມັກແບບໃດເອົາໂລດເນາະ. ອາຫານຂອງຫວານຂອງຄາວ ມີຄົບ. ໄປເນາະ. ແຖວນີ້ແມ່ນຕຳ ອັນນີ້ເຂົ້າປຸ້ນເນາະ ເຂົ້າປຸ້ນ. ແລ້ວກໍໄປນັ່ງກິນຢູ່ໃນເນາະ ເລາະໄປແລ້ວ. ປາບຶກເນາະ ຫອຍແຄງ. ນີ້ເຮົາກໍເລືອກໄດ້ມາເນາະ ນີ້ ເລືອກມາໄດ້ເດີ. ນີ້ສົດໆ ພີ່ນ້ອງເອີຍ. ເອົາ ພີ່ນ້ອງ ຢູ່ໄຮ່ຢູ່ນາຄືເກົ່າ ຢູ່ນາຄືເກົ່າເດີພີ່ນ້ອງເດີ. າແຊລມອນພີ່ນ້ອງ ປາແຊລມອນເດີ. ໄລຟ໌ສົດໄປພ້ອມເລີຍເນາະ. ບໍ່ມີເນັດ ຖ່າຍວິດີໂອ ໄປ ເນັດກໍມີຕົວະ. ບຸບເຟທະເລເດີ ມື້ນີ້ເດີ ຫົວໜ້າໃຫຍ່ເຮັດກັບຂາໝູຂາໄກ່ ບຸບເຟ ບຸບເຟ ຄິດຮອດຂະໜາດເດີນີ້.